ກັບສະບາຍດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຫຼັງພາທ່ຽວ. ມື້ນີ້ບ່າວຫຼັງພາທ່ຽວຈະພາ FC ທຸກຄົນມາທ່ຽວມາຊົມພາບບັນຍາກາດຢູ່ໝູ່ບ້ານນ້ອຍໆເນາະ ຢູ່ກາງປ່າກາງດອຍ. ເຊິ່ງວ່າໝູ່ບ້ານແຫ່ງນີ້ກະເປັນໝູ່ບ້ານໜຶ່ງທີ່ຢູ່ຈອມດອຍເນາະ ແລ້ວກໍເປັນບ້ານນ້ອຍໆ ມີໜ້າຈະປະມານ ແຖວນີ້ໜ້າຈະບໍ່ຮອດ 10 ຫຼັງຄາເຮືອນເນາະ ທີ່ວ່າມາດຳລົງຊີວິດຢູ່ແຖວນີ້. ແຕ່ວ່າໝູ່ບ້ານນີ້ເສັ້ນທາງຈະດີເນາະ ແຕ່ວ່າກໍບໍ່ໄດ້ດີເຖິງຂັ້ນເປັນທາງປູຢາງເນາະ ກະດີພໍລະດັບໜຶ່ງທີ່ໃຫ້ເຮົາສາມາດເດີນທາງມາໄດ້ຊ່ວງລະດູຝົນເນາະ. ແຕ່ວ່າໝູ່ບ້ານນີ້ກໍມີສັນຍານໂທລະສັບ ແລ້ວກໍມີໄຟຟ້າໃຊ້ແລ້ວ ມີສັນຍານ 4G ເນາະ. ຕອນນີ້ກໍຢືນຢູ່ກາງບ້ານຕອນນີ້ນະ ວັນນີ້ຈະພາມາທ່ຽວມາຊົມເນາະ. ເຊິ່ງວ່າບ່ອນນີ້ກໍຈະເປັນຮ້ານຂາຍເຄື່ອງ ຈະມີຮ້ານຂາຍເຄື່ອງ ມີຮ້ານດຽວເນາະຢູ່ນີ້ນະ ເປັນຮ້ານຂາຍເຄື່ອງດື່ມ ຂອງກິນ ເຄື່ອງໃຊ້ເນາະ ຊີວິດປະຈຳວັນ. ແລ້ວກໍຢູ່ທາງດ້ານນີ້ ຢູ່ທາງດ້ານນັ້ນຈະມີອັນສຸກສາລາເນາະ ເພື່ອເວລາຊາວບ້ານເຈັບເປັນກໍຈະໄດ້ມາປິ່ນປົວຢູ່ນີ້. ເພາະວ່າຈະມີ FC ບາງຄົນອາດຈະຄິດວ່າຢາກຈະຮູ້ເນາະວ່າ ຜູ້ຄົນທີ່ດຳລົງຊີວິດຢູ່ເຂດດອຍນີ້ ເວລາເຈັບເວລາເປັນນີ້ ເພິ່ນຈະໄປຊື້ຢາປິ່ນປົວຢູ່ໃສເນາະ. ກໍຈະມີສຸກສາລາຢູ່ນີ້ປະຈຳແຕ່ລະໝູ່ບ້ານເນາະ ຢູ່ຈອມດອຍ. ແລ້ວກໍຈະມີໂຮງຮຽນ ໂຮງຮຽນກໍຢູ່ດ້ານເທິງພຸ້ນເນາະ. ໂຮງຮຽນນີ້ກໍຈະມີຈຸດດຽວທີ່ວ່າເປັນຊັ້ນມັດທະຍົມແຖວນີ້ນະ ແລ້ວກໍຈະມີນັກຮຽນທີ່ວ່າມາແຕ່ລະບ້ານເນາະ ຈະມາລວມຕົວກັນ ເພື່ອທີ່ຈະມາເຂົ້າໂຮງຮຽນຢູ່ນີ້. ສ່ວນໃຜທີ່ຢູ່ໄກກໍຈະໄດ້ນອນຢູ່ຫໍພັກຢູ່ນີ້ເນາະ ຈະມີຫໍພັກໃຫ້ນັກຮຽນຢູ່ ຈະມີຫໍພັກຂອງຜູ້ຍິງ ແລ້ວກໍຜູ້ຊາຍຈະແຍກກັນຢູ່ເນາະ. ສ່ວນໃຜທີ່ຢູ່ໃກ້ໆແຖວນີ້ກໍຈະຍ່າງກັບເຮືອນເນາະ ກໍປະມານນີ້. ອັນນີ້ຈະແມ່ນຮ້ານຂາຍເຄື່ອງ ຮ້ານຂາຍເຄື່ອງຍ່ອຍເນາະ. ດຽວໄປເບິ່ງໜ້ອຍໜຶ່ງວ່າເພິ່ນຂາຍຫຍັງແດ່ເນາະ ຢູ່ແຖວນີ້ນະ. ອັນນີ້ກໍຈະແມ່ນຮ້ານຂາຍເຄື່ອງ ຢູ່ດອຍເພິ່ນກໍຈະຂາຍປະເພດນີ້ເນາະ ປະເພດເຂົ້າໜົມເຂົ້າຕົ້ມແບບນີ້ເນາະ. ປະມານນີ້ ເຄື່ອງໃຊ້ເຄື່ອງສອຍເຄື່ອງກິນ ແລ້ວກໍມີນ້ຳມັນແອັດຊັງເນາະ ພາສາລາວຈະເອີ້ນວ່ານ້ຳມັນແອັດຊັງ ນ້ຳມັນເບັນຊິນ ບໍ່ແມ່ນເບັນຊິນເນາະ ແອັດຊັງ ພາສາໄທເອີ້ນວ່າເບັນຊິນບໍ່ເນາະ ກໍບໍ່ແນ່ໃຈເນາະ ຫຼືວ່າດີເຊວບໍ່. ຈະມີເຂົ້າໜອກເຂົ້າໜົມ ມີແຟັບ ມີສະບູ ເຄື່ອງດື່ມ ເຄື່ອງໃຊ້ ເຄື່ອງສອຍເນາະ. ມື້ນີ້ກະຝົນຈະຕົກລະ ຟ້າເລີ່ມມືດລະ. ການເດີນທາງມື້ນີ້ກະຂີ່ລົດຈັກແບບນີ້ໄປຄົນດຽວເນາະ ບໍ່ວ່າຈະໄປໃຕ້ໄປເໜືອ ໄປຖ່າຍຄອນເທັນຢູ່ໃສກະຂີ່ລົດຈັກແບບນີ້ໄປຄົນດຽວ. ເຫັນ ກະປະມານນີ້ນະ ເປັນຄລິບສັ້ນໆຂອງຊ່ອງບ່າວຫຼັງພາທ່ຽວ ເພາະວ່າຜູ້ຕິດຕາມບໍ່ໄດ້ຫຼາຍ ກໍເລີຍວ່າເຮັດຄລິບສັ້ນໆເນາະ ຣີວິວໃຫ້ເບິ່ງໜ້ອຍໜຶ່ງ. ດຽວຄລິບນີ້ຈະຈົບຄລິບແລ້ວກະຈະກັບບ້ານແລ້ວເນາະ ເພາະວ່າຝົນເລີ່ມຈະຕົກລະຕອນນີ້ນະ.